ບໍ່ໄດ້ມາຫຼາຍມື້ ບໍ່ຄິດຮອດເຮົາຕິ? ບໍ່ຄິດຮອດເຮົາຕິວະ? ເອົ້າ ເປັນເກົ່າຄືຫູຢູ່ບັດນີ້. ຖ້າປ່ຽນໄປບໍ່ເປັນເລີຍ. ເວົ້າແນວນີ້ກໍໄປຍາກແລ້ວ. ເອົາໄປຊິຍາກຫຍັງ ຜູ້ສາວມາເນາະ ມາຈີບເນາະ ບໍ່ແມ່ນຜູ້ສາວອັນນີ້ ເຂົາມາຈີບຄັ້ງແນ່ເລີຍ. ໂສດບໍ່ເຈົ້າຫະ? ໂອ້ ມັກດອກເຮົາຫະ. ເຈົ້າມັກບໍ່ເຮົາຫະ? ບໍ່ຮູ້ບໍ່ຊິເວົ້າ. ເອົາຖາມຕົງ ເຮົາຄົນຕົງເນາະ. ຄັນມັກແລ້ວໄປຂໍນຳແມ່ເຮົາໂລດ. ຄ່າດອງບໍ່ແພງດອກ ລູກສາມແຫຼະເນາະ. ຄ່າດອງເທົ່າໃດ? ເອົາສົມມຸດນະ. ບໍ່ແພງນະໂອ້ຍ ແຖມລູກພ້ອມອີກເນາະ. ບໍ່ແມ່ນໃຫ້ໄປເປັນເມຍຈັ່ງໃດ ແບບວ່າໃຊ້ງານຊື່ໆນະ. ມີລູກເນາະ ມີລູກຕິດແມ່ນບໍ່? ບໍ່ຕ້ອງຍາກທຳລູກຢູ່. ໃຫ້ປ່ຽນນະ. ຮະ? ເຂີນແຫຼະ. ໂອ້ ພີ່ນ້ອງເອີຍ ໄປແລ້ວບາດນີ້ ໄປບັກໃຫຍ່ເລີຍ. ເຈົ້າບໍ່ເຄີຍມີເມຍບໍ່ເນາະ? ເອົາ ບາດຊິວ່າມຶນແຮງນີ້ເນາະ ສາລານີ້ກໍຫາຈີບຜູ້ບ່າວເຊີຍຢູ່. ມາເປັນແຟນນຳແດ່ ມາໃຊ້ໜີ້ຊ່ອຍເຮົາ. ເຮົາຢອກອ້າຍປ່ຽນ ຖ້າຢອກໄດ້ລະມັກເຮົາກໍເອົາເລີຍນະ ບໍ່ແມ່ນບໍ່? ມຶນ ເຮົາຢາກຫາຄົນມາໃຊ້ໜີ້ຊ່ອຍເຮົານະ. ສະເປັກຢູ່ບໍ່? ອ້າຍຮັບໄດ້ບໍ່? ນ້ອງເປັນໜີ້ຈັກ 70,000 ພຸ້ນ. ຍາຍທອງຫົວຂວັນ. ຍາຍທອງ ລາວກໍໂສດຄືກັນ. ໂສດບ້າບໍ່ດອງກັນເນາະ ລືມ. ບໍ່ ຄັນວ່າບໍ່ແມ່ນດອງ ກໍຊິໄດ້ເວົ້າຫຍອກໃສ່ນະ. ເອີລະ ເຮົາມານີ້ ເຈົ້າຮູ້ບໍ່ເຮົາມາຫຍັງ? ມາຖາມຫາງານເຮັດງານທຳໄດ້ນີ້. ໂອ້ ພໍໄດ້ມີເງິນໄປຫາໃຊ້ໜອກໃຊ້ໜີ້ເຂົາໄດ້. ມາຖາມນຳຂ້ອຍ ຂ້ອຍບໍ່ມີງານເດ້ ຮີດ 10 ແດ່. ໂອ້ຍ ສຽງຫົວເບິ່ງດັງນີ້. ມາຂັດປຸກປະຕູນີ້ໃຫ້ດອກ ມາຂັດລ້າງ ເດ້ ໃຫ້ລ້າງອັນນັ້ນປະຕູ. ເອົາລຸກຂຶ້ນມາເບິ່ງດູ ຫາຖາມລາວເຈື່ອໆເບິ່ງດູ. ເຮົາກໍຢາກເຊົາໄອຢູ່. ມັນບໍ່ກ່ຽວກັນໄດ້ ວຽກກໍ່ສ້າງນີ້ກັບໄອເນາະ. ບໍ່ ລະຢ້ານຕິດໄອ. ເຈົ້າກໍໃສ່ຜ້າປິດປາກເອົາ. ໃຊ້ວຽກໃດໃຫ້ປ່ຽນ? ເຂົາຢາກໃຫ້ຂັດ. ຂັດນີ້ແຫຼະ. ເຈົ້າເປັນຢູ່ລະບໍ່ທາສີນີ້ເອີລະ? ສີເປັນ ບໍ່ທາກໍໄດ້ດອກ ກໍຂັດມັນເຫຼືອມ. ໂອ້ ເອົາຫຍັງລະຂັດນະ? ເດ້ ນີ້ຫາແນວຈິ້ມອອກ. ຫາແນວຈິ້ມແລ້ວກໍກະລາດຊາຍປູ. ໄດ້ຢູ່ນີ້ ຈິ້ມປູນ. ໂອ້ຍ ເຮົາກໍວ່າຫຍອກເຈົ້າຊື່ໆເນາະ. ເຈົ້າເອົາເງິນເດືອນເຈົ້າໃຫ້ເຮົາໂລດນະ ມັນບໍ່ຍາກຊາເລີຍເນາະ ເພາະເຮົາໄດ້ໄປໃຊ້ໜີ້ເຂົາໄດ້ເດ້. ຊ່າງປ່ຽນເຮົາຈອງມາແຕ່ດົນເລີຍເນາະ. ເປັນອະໄລວຽກບໍ່ໄດ້ແລ້ວ ດີໃຈເນາະ ໄດ້ຮັບຂ່າວດີແລ້ວ. ແມ່ນ ບໍ່ແມ່ນຫຍັງດອກ ຄືເຮົາດີໃຈ ຢ່າວ່າສາວຫຼ້າ ມີແຕ່ນ້ຳຕາເດ້ພໍ່ແມ່ພີ່ນ້ອງ. ຄືເຮົາເຈີບັນຫາຫຼາຍສິ່ງຫຼາຍຢ່າງຫັ້ນນະ ໜີ້ສິນມັນລຸມເລົ້າເນາະ ແລ້ວບັດນີ້ກໍຄິດວ່າຕົວເອງຄືຊິບໍ່ ອັນນີ້ຫັ້ນນະ ແລ້ວຢູ່ນີ້ກໍແມ່ເພິ່ນກໍຍື່ນມືເຂົ້າມາຊ່ອຍຫຼາຍເດີ ທີ່ວ່າຍັງນຶກເຖິງທາງສາວຫຼ້າ ສາວຫຼ້າກໍ ພີ່ນ້ອງເອີຍເນາະ ເປີດພາບມາກະສຽງໄອມາໂລດ ພີ່ນ້ອງເອີຍ. ປາໂທ້ ສາວຫຼ້າ ພີ່ນ້ອງເອີຍ. ໂດຍ ສະບາຍດີເດີ ສະບາຍດີຊ່າງປ່ຽນ. ສະບາຍດີ. ໂດຍ. ເກັບຂອງໄວ້ກ່ອນ. ເຈົ້າຊິໄປໃສ? ບໍ່ ອ້າຍຊິຖິ້ມນ້ອງໄປໃສ? ໜີປະເອີລະ. ມາຫຼາຍມື້ແລ້ວ ອ້າຍຊິໜີປະບໍ່? ຂ້ອຍພາໜີນະ. ເຈົ້າຊິໜີກໍເອົາເງິນເດືອນມາໃຫ້ນ້ອງກ່ອນເດີ ວ່າຊັ້ນແຫຼະ. ເຮົາເປັນຫຍັງກັນເພິ່ນວ່າແຫຼະ. ເອົາ ສະບາຍດີເລີຍເນາະ. ໂດຍ. ສະບາຍດີເນາະ ເຜື່ອລືມ. ໂດຍ. ໂທ້ ສາວຫຼ້າ ຊຸດລາຍຄຳຄາຍຢູ່ ພີ່ນ້ອງເອີຍ. ມາຫາສະໝັກວຽກສະໝັກງານແຖວນີ້ແຫຼະ. ແຕ່ລະຍົກຊ່ອຍ 50,000 ໄດ້ຄ່າຍົກນະ ເນາະ. ເປັນເງິນມັນໄດ້ສ່ວນ ຫາກໍເຫັນໜ້າເຫັນໜວດເນາະ ເອີຫຼ້ານີ້. ເຫັນໜ້າແລ້ວເຫັນໜວດບໍ່? ເປັນແນວໃດ ສຸຂະພາບຮ່າງກາຍແຂງແຮງບໍ່? ບໍ່. ຮະ? ບໍ່ຄ່ອຍແຂງແຮງດອກຊ່ວງນີ້ ເພາະວ່າອັນເຮົາ ມັນອັນນັ້ນເດ້ ມັນມີໂລກປະຈຳຕົວມາອີກແລ້ວເດ້. ລຸມເລົ້າ. ແມ່ນ ມັນເຮັດໃຫ້ເຮົາຄຽດນະ ຄຽດແລ້ວກໍບັດນີ້ເສັ້ນເລືອດຝອຍນ້ອຍມັນແຕກ. ເອົ້າ ທີ່ເລືອດດັງອອກມື້ນັ້ນແຫຼະ. ແລ້ວບັດນີ້ໝໍກໍບອກວ່າ ເຮົາໄປຫາໝໍທີ່ວ່າເບົາຈິດໄປຢ້ຽມ ລາວຊື້ເຂົ້າໃຫ້ ແລ້ວກໍລາວເອົາເງິນໃຫ້ 100,000 ເຮົາກໍເລີຍໄປຫາໝໍ ເຮົາກໍເລົ່າອາການສູ່ໝໍຟັງ. ອາການເຈົ້າຫາເປັນແນວໃດ? ເສັ້ນເລືອດຝອຍແຕກ. ແມ່ນ ເສັ້ນນ້ອຍ. ຖ້າເຮົາເກີດຄວາມຄຽດອີກແລ້ວ ລາວບອກວ່າ ໃຫ້ເຮົາໄປເອົາຢາມາກິນປະຈຳໂລດ ເພາະວ່າຖ້າຄຽດປຸບແລ້ວກິນປັບໂລດ ຖ້າວ່າປະໄວ້ແລ້ວມັນຊິເສັ້ນເລືອດໃນສະໝອງແຕກຕາຍ ບໍ່ແມ່ນແຕກຕາຍດອກ ອຳມະພຶກອຳມະພາດຫັ້ນນະ. ໂອ້. ເຈົ້າ ອັນນີ້ ບັດຊິເວົ້າ ເຈົ້າຖອດ ເຮົາກໍຊິຖອດ ວ່າຊັ້ນ. ໂດຍ ໂດຍ ໂລກໄອໃສ່ໄມຄັກ ໃຊ່ ເຮົາບໍ່ໄດ້ມາຫຼາຍມື້ ບໍ່ຄິດຮອດເຮົາຕິ ບໍ່ຄິດຮອດເຮົາຕິວະ. ເອົ້າ ໄປເກົາຂີ້ຫູຢູ່ບັດນີ້ ຖ້າປ່ຽນໄປບໍ່ເປັນເລີຍ. ເວົ້າແນວນີ້ກໍໄປຍາກແລ້ວ. ເອົາໄປຊິຍາກຫຍັງ ຜູ້ສາວມາເນາະ ມາຈີບເນາະ ບໍ່ແມ່ນຜູ້ສາວອັນນີ້ ເຂົາມາຈີບຄັກແນ່ເລີຍ ປະໂຕ ແລ້ວໄປບໍ່ເປັນເລີຍ. ໂສດບໍ່ເຈົ້າຫະ? ໂອ້. ໂສດ. ຄັນອ້າຍບໍ່ໂສດ ນ້ອງບໍ່ອະນຸຍາດໃຫ້ຈີບ. ແມ່ນແຫຼະ ບໍ່ລະ ບໍ່ ອ້າຍປ່ຽນລາວເຮົາຢອກໄດ້ ເພາະວ່າລາວໂສດຫັ້ນນະ ແຕ່ເຮົາເຫັນລາວລົມຜູ້ສາວຄູ່ມື້. ບໍ່? ອັນນີ້ຄວາມຈິງບໍ່ ອ້າຍປ່ຽນ ມາພີ້ ມາຢືນຢູ່ພີ້. ແມ່ນຢູ່ບໍ່ຄວາມຈິງ? ບໍ່ແມ່ນ. ເພິ່ນວ່ານ້ອງສາວ ເພິ່ນວ່າເດ້. ເຈົ້າເອົາແຕ່ຄວາມເວົ້າມາຫຼິ້ນ. ເອົ້າ ເອົາຄວາມເວົ້າມາຫຼິ້ນ. ບໍ່ ອັນນີ້ຫັ້ນ ເຈົ້າເຄີຍເຫັນບໍ່ ຫຼືວ່າແນວໃດ? ຕອນນັ້ນເຮົາເຫັນຄືເທື່ອ ລາວກໍລົມໂທລະສັບທາງນອກນະ. ຫັ້ນ ອ້າຍປ່ຽນເຈົ້າ. ໂອ້ຍ ບັກງາມຜູ້ສາວລາວ ໂອ້ຍ ລາວບໍ່ມັກດອກເຮົາອະ. ເຈົ້າມັກບໍ່ເຮົາອະ? ບໍ່ເຊື່ອ. ເອົາຖາມຕົງ ເຮົາຄົນຕົງເນາະ. ຄັນມັກແລ້ວໄປຂໍນຳແມ່ເຮົາໂລດ. ຄ່າດອງບໍ່ແພງດອກ ລູກສາມແຫຼະເນາະ. ຄ່າດອງເທົ່າໃດ? ເອົາສົມມຸດນະ. ບໍ່ແພງນະເວີຍ ແຖມລູກພ້ອມອີກເນາະ. ບໍ່ແມ່ນໃຫ້ເອົາໄປເປັນເມຍຈັ່ງໃດ ແບບວ່າໃຊ້ງານຊື່ໆນະ. ມີລູກເນາະ ມີລູກຕິດແມ່ນບໍ່? ບໍ່ຕ້ອງຍາກທຳລູກຢູ່. ອ້າຍປ່ຽນນະ ຮະ? ເຂີນແຫຼະ. ໂອ້ ພີ່ນ້ອງເອີຍ ໄປແລ້ວບາດນີ້ ໄປບັກໃຫຍ່ເລີຍ. ເຈົ້າບໍ່ເຄີຍມີເມຍບໍ່ເນາະ? ເອົາ ບາດຊິວ່າມຶນແຮງນີ້ເນາະ ສາລານີ້ກໍຫາຈີບຜູ້ບ່າວເຊີຍຢູ່. ມາເປັນແຟນນຳແດ່ ມາໃຊ້ໜີ້ຊ່ອຍເຮົານີ້ນະ. ກະມັນກະຄາຍຄຽດເນາະ ຄັນບໍ່ເວົ້າກໍໄດ້. ເອົ້າ ເປັນວັນນະໂລກບໍ່ຈັກເອີຫຼານີ້. ບໍ່ ເຮົາສ່ວນຫຼາຍ ຢູ່ໄດ້ ເຮົາຈະຢູ່ຫ່າງຈາກປະມານ 2 ແມັດ. ປະຕູ 2 ແມັດ. ຢູ່ຫ່າງເຮົາກໍດີກັນ ໄອມັນຕິດຕໍ່. ຈະປ່ຽນຢູ່ບໍ່ຜ້າປິດປາກເຈົ້ານະ? ປ່ຽນ. ໂອ້ ສົບໜຶ່ງເບິດຄາວດຽວ. ສົບໜຶ່ງເບິດຄາວດຽວ. ໂອ້ຍ ຊິວ່າມັນກິນນ້ຳວ່າ. ອັນນີ້ຄືຈັກໜ້ອຍ FC ຊິເຂົ້າໃຈຜິດເນາະ. ເຮົາຢອກອ້າຍປ່ຽນ ແຕ່ຖ້າຢອກໄດ້ລະມັກເຮົາກໍເອົາເລີຍນະ ບໍ່ແມ່ນວ່າມຶນ. ເຮົາຢາກຫາຄົນມາໃຊ້ໜີ້ຊ່ອຍເຮົານະ. ສະເປັກຢູ່ບໍ່? ອ້າຍຮັບໄດ້ບໍ່? ນ້ອງເປັນໜີ້ຈັກ 70,000 ພຸ້ນ. ຍາຍທອງຫົວຂວັນ. ຍາຍທອງ ລາວກໍໂສດຄືກັນ. ໂສດບ້າບໍ່ດອງກັນເນາະ ລືມ. ບໍ່ ຄັນວ່າບໍ່ແມ່ນດອງ ກໍຊິໄດ້ເວົ້າຫຍອກໃສ່ນະເອີລະ. ເຮົາມານີ້ ເຈົ້າຮູ້ບໍ່ເຮົາມາຫຍັງ? ມາຖາມຫາງານເຮັດງານທຳໄດ້ນີ້. ໂອ້ ພໍໄດ້ມີເງິນໄປຫາໃຊ້ໜອກໃຊ້ໜີ້ເຂົາເດ້. ຖາມເຮັດງານ ເອົານັ່ງກ່ອນຊະ ນັ່ງນີ້ເດີ ປ່ຽນເດີ. ໂດຍ ຄັກເນາະເອີລະ. ເຫຼືອມົງໆ ພີ່ນ້ອງເອີຍ. ໂອ້ ມາຖາມງານ. ແມ່ນ ມີຫຍັງໃຫ້ເຮັດບອກໄດ້ຫັ້ນນະ. ຖາມວັນທອງ ຖາມວັນທອງພຸ້ນແຫຼະ ຄັນມັນມີງານກໍໄດ້. ວັນທອງເອີຍ ຢູ່ໃສນໍວັນທອງນີ້? ເພິ່ນກະພັກຜ່ອນພີ່ນ້ອງເອີຍ. ມີງານຢູ່ບໍ່ອ້າຍປ່ຽນ? ໂດຍ ຖາມງານກໍຕ້ອງຖາມນຳຊ່າງໄປແລ້ວ. ແມ່ນແຫຼະ ຊິມາຖາມນຳຂ້ອຍ ຂ້ອຍບໍ່ມີງານເດ້. ຮີດ 10 ແດ່. ໂອ້ຍ ສຽງຫົວເບິ່ງດັງນີ້. ຕາຍແລ້ວ ເຫັນຜູ້ສາວຊິຫຼຸດບໍ່? ມີຢູ່ງານການນະ. ບໍ່? ມື້ 200,000 ບໍ່? ມື້ 200,000 ນີ້ໄປດຳນາ. ມື້ 200,000 ໃຫ້ເຈົ້າເປັນຫົວໜ້າ ບໍ່ປ່ຽນຊະ. ມື້ 200,000 ບໍ່? ໄປຍິບໆ ເລີຍ ຢາກໄດ້ຄ່າແຮງຫຼາຍກວ່າໝູ່ອີກ. ເວົ້າຈັກເທື່ອໄດ້ ອັນນີ້ຫັ້ນ ມາຫາວຽກບໍ່ ຫຼືວ່າແນວໃດ? ແມ່ນ. ເອົ້າ ເຮົາກໍຫາເຮັດໄປແຫຼະເນາະ ເຮັດຈັ່ງໃດ? ເອົາໃຫ້ເຊົາໄຂ້ກ່ອນ ຈັ່ງມາຫາເຮັດ ຊິເອົາແຜ່ເຊື້ອມາໃຫ້ມັນຍາກ. ໂອ້ຍ ເອົານຳເຮົານີ້ກວ່າ ອັນວ່າກໍໄດ້. ຢ່າໃຫ້ເຮົາໄອຜູ້ດຽວຫຼາຍ. ໃຫ້ແຂງແຮງຄືແຕ່ເກົ່າກ່ອນ ຊິຈ້າງຂຸດຂຸມດອກ. ຂຸດນີ້ແຫຼະ ຂຸດໄດ້ຢູ່. ໂອ້ຍ ເຮົາຂຸດຂຸມຜູ້ດຽວ ເຈົ້າບໍ່ຊິໄປນັ່ງເຝົ້າ ເຮົາຊິໄປຕິດເຈົ້າຕິໄອອະ. ບໍ່ແລ້ວ ກໍຢ້ານເຈົ້າເປັນລົມຂຸມຢູ່ໃນຫັ້ນ ກໍບໍ່ມີໃຜເຫັນເຮັດຈັ່ງໃດ. ວ່າແຕ່ຊິບໍ່ຫ່ວງເຮົາ ບໍ່ຍ່າງໄປເບິ່ງເຮົາຈັກທີ. ໂອ້ຍ ຄາວຽກເນາະ. ຫ້ວຍ ບໍ່ວ່າຕິ ມີລຸ້ນນ້ອງກັບນ້ອງຄຸມຢູ່ ຫົວໜ້າຊິບໍ່ຍ່າງໄປເບິ່ງເຮົາກໍຄາແລ້ວຊະ ບໍ່ເຫັນລາວຂຶ້ນມາ ຈັກໄປສ່ອງເບິ່ງໂລດ. ເອີ ເວົ້າມາຫາວຽກເຮັດຕິ. ໂດຍ ຈັກຊິວຽກຫຍັງເອື້ອຍຫຼາຍ ເຮົາກໍບໍ່ຮູ້ນຳຊ່າງຄືກັນ. ເຈົ້າຢາກເຮັດວຽກແບບໃດຫັ້ນນະ? ແນວໃດກໍໄດ້ນະ ຄະແນນມັນ ຢ່າຈ້າງໃຫ້ໄປຫາຄົນບໍ່ໄດ້ເລີຍ ເຮັດແບບກໍ່ສ້າງກໍໄດ້ຢູ່ ກໍ່ກຳແພງກໍໄດ້ຢູ່ ແຕ່ບໍ່ຮູ້ມັນຊິເປັນງູຫຼືບໍ່. ບໍ່ ດຽວຊິໃຫ້ມາຂັດປຸກປະຕູນີ້ໃຫ້ດອກ ມາຂັດລ້າງ ໄດ້ໃຫ້ລ້າງອັນນັ້ນປະຕູ. ເອົາລຸກຂຶ້ນມາເບິ່ງດູ ຫາຖາມລາວຈັກເທື່ອເບິ່ງດູ. ເຮົາກໍຢາກເຊົາໄອຢູ່. ມັນບໍ່ກ່ຽວກັນໄດ໋ ວຽກກໍ່ສ້າງນີ້ກັບໄອເນາະ. ບໍ່ ລະຢ້ານຕິດໄອ. ເຈົ້າກໍໃສ່ຜ້າປິດປາກເອົາ. ໃຊ້ວຽກໃດໃຫ້ປ່ຽນ? ເອີ ຢາກໃຫ້ຂັດ ຂັດນີ້ແຫຼະ. ເຈົ້າເປັນຢູ່ລະບໍ່ທາສີນີ້ເອື້ອຍລະ? ສີເປັນ ບໍ່ທາກໍໄດ້ດອກ ນີ້ກໍຂັດມັນເຫຼືອມ. ອໍ ເອົາຫຍັງລະຂັດນະ? ເດ້ ນີ້ຫາແນວຈິ້ມອອກ ຫາແນວຈິ້ມແລ້ວກໍກະລາດຊາຍຖູ. ໄດ້ຢູ່ນີ້ ຈິ້ມປູນ. ໂອ້ຍ ເຮົາກໍວ່າຫຍອກເຈົ້າຊື່ໆເນາະ. ເຈົ້າເອົາເງິນເດືອນເຈົ້າໃຫ້ເຮົາໂລດນະ ມັນບໍ່ຍາກຊາເລີຍເນາະ ເພາະເຮົາໄດ້ໄປໃຊ້ໜີ້ເຮົານີ້. ແມ່ນ. ມື້ໃດຊິໃຫ້ລາວມາໃຫ້ປ່ຽນ? ແມ່ນ ວັນຄານ ວັນຄານວັນພຸດ. ວັນຄານວັນພຸດ. ແມ່ນ. ໂດຍ ມາຖາມວຽກເນາະ ລາວກໍໄດ້. ອັນ ສະຫວ່ານແລ້ວແຫຼະ. ແລ້ວມື້ນີ້ແລ້ວ. ອັນມັນໃຊ້ງ່າຍຢູ່ຕິ? ໂອ້ ແບັດເບິດຈະໄປສາມ. ຍັງສະຫວ່ານ. ເຈົ້າມາໃຫ້ລາວມື້ໃດ? ມື້ ເອົ້າ ມື້ນັ້ນເດ້. ບາງທີນະ ມາກັບລູກໃຫ້. ບ້ານກໍ ໂອ້ຍ ຄືເຈົ້າຂອງໂລດເນາະ. ເອົ້າ ເຮົາກໍບອກໄດ້ວ່າ ໂອ້ຍ ເຮົາບອກເຈົ້າເລີຍເດ້. ເປັນອະໄລຄືວ່າຄືເຈົ້າຂອງອ້າຍປ່ຽນ? ອັນນັ້ນເດ້ ມັນ ມັນເຂົ້າໃນຟົງນຳກັນເບິດ. ມັນອັນນັ້ນເດ້ ມັນບໍ່ຢາກຢູ່ອັນນີ້ ແນວກໍມັນໄລ່ມັນຫັກຫັ້ນເດ້. ໂດຍ. ເອົາໄປຈາວຂາຍບໍ່ກໍ 4-5 ແສນ. ໂອ້ຍ ບໍ່ ເຮົາຫຍອກເຈົ້າຊື່ໆນີ້. ກໍໃຊ້ເຈົ້າ 50 ພັນ 4-5 ແສນ. ເຮົາຫຍອກເຈົ້າຊື່ໆ. ເອົາ ມັນຫຼຸດແລ້ວ ເຮົາກໍເລີຍວ່າ ເຈົ້າຊິຊື້ບໍ່ຊະ ເຮົາກໍເລີຍວ່ານີ້ແຫຼະ. ເພິ່ນວ່າ 50 ບໍ່ ຊິໄປໄດ້ 50 ເນາະ. ໂດຍ. ປ່ຽນຫົວຄາວດຽວນີ້ ຫົວກໍບໍ່ໄດ້ແມ່ນຊິແພງ. ກໍ່ກຳແພງເປັນຢູ່ບໍ່ເຈົ້ານະ? ເປັນຢູ່ ເຮົາກໍເຄີຍກໍ່ຢູ່. ເອີ ມາຫາຖາມວຽກໂດຍສະເພາະ. ໄປໃສມື້ນີ້ຫາ? ມື້ນີ້ເຮົາໄປຫຼັກ 8. ຫຼັກ 8. ໄປລົມເອື້ອຍເຮົາ. ໄປຫາເອື້ອຍເຈົ້າ. ມັນຊິຮອດວັນທີ 30 ເລີຍເດ້. ໂອ້ ເພິ່ນວ່າແນວໃດຫາເອື້ອຍລະ? ເພິ່ນກໍຊິວ່າແນວ ເພິ່ນກໍຊິພະຍາຍາມຫາໃຫ້ ເພິ່ນວ່າເພິ່ນຊິຈ່າຍ 300,000 ໃຫ້ມຶງອອກ 50 ໄດ້ບໍ່ ເພິ່ນວ່າ. ອັນນີ້ເຫັນແລ້ວກໍຊິຖາມເລີຍເດີ. ອັນນີ້ຖາມ ອັນຮ້ານທີ່ວ່າເພິ່ນຂາຍນະ ເປັນຮ້ານເພິ່ນເອງບໍ່ ຫຼືວ່າແນວໃດ? ຮ້ານລົດບໍ່? ຮ້ານຕົວໃດ? ຮ້ານເຂົ້າປຽກຫະ. ເອີ ແມ່ນແຫຼະ ເພິ່ນກູ້ເງິນມາເປີດ. ເອີ ມີແຕ່ກູ້ນັ້ນເດ້ ມີແຕ່ຢາກສ້າງໜີ້ສ້າງສິນ. ໂດຍ ເພາະວ່າເຮົາກາຍຜ່ານໄປນະ ເຫັນເພິ່ນຂາຍຢູ່ ເຮັດແບບຄືບໍ່ມີອີ່ຫຍັງທີ່ວ່າເກີດຂຶ້ນຫັ້ນນະ ຄວາມໝາຍຫັ້ນນະ. ແມ່ນ. ເອີ ເຮັດແບບ ຄືທອງເປັນແບບວ່າ ຕົວເອງບໍ່ໄດ້ເຮັດຄວາມຜິດອີ່ຫຍັງນະ ບໍ່ໄດ້ກິນປູນຮ້ອນທ້ອງອີ່ຫຍັງເລີຍນະ ແບບວ່າ ເອີ ສະບາຍໆໄປເລີຍ ບໍ່ໄດ້ສົນໃຈນຳຜູ້ໃດ ບໍ່ໄດ້ເປັນສະໄຕກໍຢ່າ ເລື່ອງຂອງມັນ ບໍ່ແມ່ນເລື່ອງຂອງກູຫັ້ນນະ. ທີ່ຈິງເລື່ອງທຸກເລື່ອງມັນກໍເກີດມາຈາກລາວໝົດນະ. ວັນນີ້ຈ່າຍວັນທີ 30 ນີ້ເທົ່າໃດຫະ? ເຮົາຂໍເພິ່ນ 500 ແລ້ວກໍຄ່າສານອີກ 200 ເປັນ 700. 700 ບາດ. ຄ່າສານ 1,300 ເດ້. ໂດຍ. 1,300 ແຫຼະ ອັນຄ່າສຳນວນອີ່ຫຍັງເດ້ ໃບຄຳຕັດສິນເດ້. ໂດຍ. ແລະຫັ້ນເພິ່ນໃຫ້ຈ່າຍ ເພິ່ນວ່າຖ້າວ່າບໍ່ມີອີ່ຫຼີກໍໃຫ້ຜ່ອນຈ່າຍເທື່ອລະ 200 ຫັ້ນນະ. ມາ ເວລາທີ່ມາຈ່າຍເງິນຄ່ານະ ຄ່າຈ່າຍທີລະ 200 ກໍເປັນ 700 ຫັ້ນນະ. ໄດ້ລະບໍ່ເງິນເດືອນນີ້ຫະ? ເງິນເດືອນຫະ ຍັງຖ້າວ່າວັນຈັນໄປເບິ່ງເອົາຫັ້ນນະ ເພາະວ່າສົ່ງໄປອັນນີ້ມາແລ້ວ ມັນຊຳລະຊ້າຫັ້ນນະ ເພາະວ່າມັນໄດ້ຫຼາຍເດ້ 100 ໜຶ່ງພຸ້ນ ແບບມື້ອື່ນໄດ້ຫຼາຍຄືເຂົາໄວ້. ໄດ້ຫຼາຍເຕີບບໍ່ເຈົ້າຫະ? ບໍ່ນາ ເຮົາໄດ້ 100 ໜຶ່ງ. 100 ດອນ. ໂອ້ ມື້ນີ້ວັນທິດ ມື້ອື່ນວັນຈັນ ທະນາຄານເປີດ. ແມ່ນ. ກໍເວົ້າຫຼິ້ນເວົ້າຫົວໄປ ບໍ່ຢາກໃຫ້ເຈົ້າຄຽດເນາະ. ແມ່ນ. ບໍ່ຕ້ອງຄິດຫຼາຍເອື້ອຍຫຼ້າເອີຍ. ກາງຄືນ ໂອ້ຍ ຢູ່ໃນເຮືອນເຮົາກໍຍັງຢູ່ຍາກ ເພາະວ່າລູກເຮົາມັນອັນນີ້ ມັນສໍ້ ອັນນັ້ນມັນດື້ຫັ້ນນະ. ແລ້ວເຂົາມັກຜິດກັນ ແລ້ວບີບຫົວສະໝອງເຮົາ ບີບເຮົາ ເອີ ຈະຊິເປັນແນວອື່ນເດ້. ໂດຍ. ພະຍາຍາມຜ່ອນຄາຍ ບໍ່ໃຫ້ຄຽດເນາະ. ແມ່ນ. ເອີ ທຸກຢ່າງກໍມີທາງອອກ ກໍໄປກາຍຢູ່ອັນເນາະ ພີ່ນ້ອງ ກໍບ່າວພາມີໄປກາຍອັນຫຼັກ 8 ກໍເຫັນເອື້ອຍເພິ່ນຂາຍເຂົ້າປຽກເຝີຢູ່ ແບບ ກໍເວົ້າປົກກະຕິເນາະ ຄ້າຍຄືວ່າອັນແບບ ບໍ່ມີຫຍັງເກີດຂຶ້ນ ແມ່ນ ຄືເຈົ້າວ່າແຫຼະ. ເຮົາກໍ ມື້ນັ້ນເຮົາກໍຂໍເງິນໄປສານເນາະ ທີ່ວ່າສານເພິ່ນໃຫ້ໄປຫັ້ນນະ ເຮົາກໍດີທີ່ວ່າເຮົາຍັງມີເງິນຕິດໂຕໄປເນາະ ເຮົາເລີຍແວ່ໄປຂໍເພິ່ນນະວ່າ ໃສເອື້ອຍເງິນທີ່ແບບເຮົາຊິໄປສານນະ ເພາະວ່າໄປມັນຕ້ອງມີຄ່າໃຊ້ຈ່າຍຢູ່ແລ້ວ. ເພິ່ນວ່າບໍ່ມີ ເພິ່ນວ່າ ເຮົາວ່າ ໂອ້ຍ ເຮົາກໍເລີຍຍ່າງອອກ ເຮົາສ່າຍຫົວແລ້ວກໍຍ່າງອອກຫັ້ນນະ ເຮົາຈັກຊິເຮັດໃດ ຄັນເຂົາວ່າບໍ່ມີ ຄືເງິນໃນກະເປົາເຂົາເນາະ ເຮົາຊິໄປຕີເຂົາ ຊິໄປຂ້າເຂົາ ເອົາມັນກໍບໍ່ໄດ້ຫັ້ນນະ. ເຮົາກໍບໍ່ຈັກຄຳຊິວ່າຄືກັນເນາະ ບໍ່ຮູ້ ບໍ່ຈັກຄຳຊິວ່າ ພີ່ນ້ອງເອີຍ. ແມ່ນ ທັງທີ່ເຂົາເປັນຄົນເປັນໂທດເປັນໜີ້ ຈົນໄດ້ເຂົ້າຄຸກເຂົ້າຄອກເທື່ອໜຶ່ງແລ້ວແມ່ນບໍ່? ແມ່ນ ອອກມາກະແທນທີ່ຊິນຶກເຖິງວ່າ ອີ່ຫຼ້າມັນກະຜົວກະບໍ່ມີເນາະ ພາລະມັນກະຫຼາຍ ລູກມັນກະສາມຄົນອີກ ແລ້ວກະພໍ່ແມ່ອີກ ໂອ້ຍ ອີ່ຕົນມັນເດ້ເນາະ ໂດຍ ຫາເງິນຊ່ອຍມັນ ຈັ່ງໃດມັນກະເອົາໃຫ້ເຮົາ ແລ້ວມັນຜິດພາດໄປເລີຍ ກໍໜ້າຊິຄິດຫັ້ນນະ. ອັນນີ້ເພິ່ນວ່າບໍ່ຄິດເນາະ ຖ້າວ່າເຮົາເປັນຄົນລວຍເສດຖີ ບໍ່ໃຄນະ ອັນນີ້ໂລດຫາເຊົ້າກິນຄ່ຳແຕ່ລະມື້ ໄປຖາມກໍມີແຕ່ວ່າບໍ່ມີ. ແມ່ນ ຄືຄຳດຽວແບບບໍ່ມີບໍ? ກໍເບິດແລ້ວເນາະ ໄປບໍ່ໄດ້ແລ້ວ ຄົນເຮົາແມ່ນບໍ່? ບໍ່ມີແລ້ວເນາະ. ຂະໜາດນ້ຳກິນຍັງກິນຍາກເລີຍນະ ພາມີເອີຍ. ໄປຂໍກິນນ້ຳເຮືອນລາວ ແລ້ວເຮົາເຮັດໜ້າມຶນ ເຮົາກໍເລີຍເອົາເທນ້ຳໂຄກໃສ່ຖົງ ເອົາອອກມາກິນເລີຍ. ເຮົາມັນຄາຄໍເຮົາແຫຼະເນາະ ເອື້ອຍຫຼ້າ ຄັນບໍ່ ຂາຍດີຢູ່ສະຮ້ານເຂົາຫັ້ນເນາະ. ຂາຍດີຢູ່ ແຕ່ວ່າຂາຍກໍຂາຍໃຊ້ໜີ້ເຂົາ ເຂົາມາເກັບໜີ້. ມັນກໍເບິດແລ້ວ ຄັນວ່າໄປຫາເງິນຫັ້ນເງິນນີ້ ໄປຢືມເງິນທະນາຄານ. ແຕ່ກີ້ກໍມີບົດຮຽນແລ້ວເນາະ ຄືຈະເວົ້າຫັ້ນແຫຼະ ຈົນເຂົາຍຶດທະນາຄານ ຍຶດທະນາຄານ ຍຶດເຮືອນ ຍຶດເຮືອນອີ່ແມ່ ຊິບອກໃຫ້ແມ່ເສຍໃຈ ແຕ່ວ່າ ເຊົາໂລດ ເສຍໃຈ ເອື້ອຍຫຼ້າເອີຍ ມີບົດຮຽນເຈົ້າຫັ້ນ. ເຮົາບໍ່ເຂົ້າໃກ້ແລ້ວ ຊິເຊັນຊິຄ້ຳຫຍັງກໍມີບົດຮຽນ ໃຜຄືກັນ. ບໍ່ແລ້ວມັນຄາຄໍເຮົາ ແມ່ນແລ້ວ ຍາມທີ່ວ່າເວົ້າກັນດີ ບໍ່ໄດ້ຜິດກັນແມ່ນບໍ່? ແມ່ນບໍ່ ເຮົາກໍຄິດ ເອື້ອຍນ້ອງ ໃຜຊິໄປຮູ້ ຊິເປັນແບບ ເຈົ້າມາເປັນເດີ ມີວຽກ ມີວຽກບໍ່? ມີວຽກຫຍັງເດ້ເນາະ ໂອເຄ ບໍ່ບອກເຮົາແດ່ບໍ່? ຈະຊິເອົາຜົວບໍ່? ຮະ? ເອົາຜົວບໍ່? ມີວຽກ ໃກ້ບໍ່ຫຼືໄກ? ຄົນໃກ້ບໍ່ຫຼືຄົນໄກ? ກໍໄກແດ່ແຫຼະເຮີ້ຍ ໄກແດ່. ເອົ້າ ບໍ່ແມ່ນຊິເອົາແຟນເຮົາບໍ່ນະ? ເອົາບ້າບໍ່ ດອງກັນ ບໍ່ແລ້ວ ລະແນມເບິ່ງໜ້າຄົນໄກແດ່ແລ້ວວະ ໄວ້ ເຮົາຫຶງເດ້ ຈອງໄວ້ແລ້ວບໍ່? ເຮົາຫຶງເດ້ ຊິມາຍາດໄດ້ຫຼາຍນະ ບໍ່ໄດ້ໃດ໋ ຊ່າງເປັນເຮົາຈອງມາແຕ່ດົນເລີຍເນາະ ເປັນອະໄລວຽກບໍ່ໄດ້ແລ້ວບັດນີ້ ເຫັນບໍ່ ດອງກະຢ້ານນະ ນີ້ ນີ້ ຈະເບິ່ງໜ້າລາວ ຈະລາວເຮັດວຽກບໍ່ໄດ້. ວັນພຸດເພິ່ນວ່າ ໂອ້ຍ ໄອ້ປຽງວ່າວັນພຸດເພິ່ນວ່າ ເຈົ້າບໍ່ໄດ້ມາຫາບໍ່ດຽວນີ້ຫະ? ບໍ່ໄດ້ມາຫາຊ່າງ ຕັ້ງແຕ່ ໂອ້ ເຮົາກໍບໍ່ໄດ້ມາເລີຍ ຕັ້ງແຕ່ຊ່າງໃຫຍ່ເມືອກໍບໍ່ໄດ້ມາເລີຍ. ແມ່ນ ເຮົາກໍຈັກຊິມາ ບໍ່ມີວຽກໃຫ້ເຮັດ. ຄືວ່າແຫຼະເນາະ ເວລາມັນກໍຕ້ອງເຮັດວຽກ ພີ່ນ້ອງເອີຍ ມາກໍໄດ້ ລາວກໍມາຫາທຳວຽກທຳງານນະ ພີ່ນ້ອງເອີຍ ວຽກຄືວຽກເຮົາກໍຈ້າງຊ່າງເພິ່ນແລ້ວຫັ້ນນະ ເວລາ ນອກຈາກວ່າພໍ່ກັບແມ່ເພິ່ນມີວຽກມີງານເຮັດຮົ້ວເຮັດຮາວກະ ອັນແລກເພິ່ນກໍຖາມເຮົາຢູ່ວ່ານາງຫຼ້າເປັນຢູ່ບໍ່ ວ່າກໍ່ຮົ້ວກໍ່ຫຍັງຫັ້ນນະ. ໂດຍ ເປັນຢູ່. ເຈົ້າເຄີຍເຮັດເນາະ? ເຮົາເຄີຍເຮັດຢູ່ທາງເຮືອນເຮົາເດ້ ທາງອັນນັ້ນເດ້ ມຂ ເດ້ ເຮັດຮົ້ວເຮັດກຳແພງໃຫ້ເຂົາເດ້. ກຳແພງ ມຂ ເຈົ້າບໍ່ເຮັດ? ບໍ່ ທາງເຮືອນ ທາງເຂົ້າເຮືອນເຮົານະ ທາງເຂົ້າເຮືອນເກົ່າເຮົານະ. ໃສວະ? ຢູ່ໝ່ອງ ວ່າເຮົາບອກບໍ່ຖືກ ຢູ່ໃນໃກ້ໆເຮືອນແມ່ເຖົ້າຄູນນະ ແມ່ເຖົ້າຫຍັງກໍ ເຖົ້າຄູນ. ເຈົ້າບໍ່ເຮັດອັນນະຫະ? ຢູ່ໃກ້ໆເຮືອນລາວແຫຼະ ຊຸມເຮົາແຫຼະເຮັດກຳແພງ. ກໍແຫຼະ ທາງລຸ່ມມັນເປັນກຳແພງ ແຕ່ທາງເທິງເປັນຕາໜ່າງ. ໂດຍ ເປັນຄົນກໍ່ເນາະ ໄດ້ຢູ່ ເຈົ້າເຮັດເນາະ? ໄດ້ຢູ່. ພໍໄດ້ເງິນໄປໃຊ້ໜີ້ແລ້ວວ່າ ພີ່ນ້ອງເອີຍ ແບ່ງໃຊ້ໜີ້ແດ່ ແລ້ວກໍໃຫ້ລູກກິນນຳຫັ້ນແຫຼະ. ໂດຍ ຊີ້ນບໍ່ໜັງກະດູກແຂນຄໍເນາະ. ແມ່ນ ຢ່າຫາເຮັດເດີ ພີ່ນ້ອງເອີຍ ເນາະ ເຮັດ ຕໍ່ໃຫ້ເປັນພີ່ນ້ອງຄານຕາມກະຕ້ອງມາ ກໍຢ່າຫາເຮັດເດັດຂາດ. ກໍຍ້ອນວ່າບໍ່ ໃຜຊິຮູ້ເນາະ ຂະໜາດພີ່ນ້ອງດຽວກັນ ລູກໃນໄສ້ແທ້ໆຂອງແມ່ເນາະ ຍັງເປັນແນວນີ້ນະ. ທຳໄດ້ເລີຍລົງຄໍ ຫັ້ນ ຫັກ ກະຈັກຊິວ່າແນວໃດ ມັນກະມີບົດຮຽນລະຄັ້ງໜຶ່ງເນາະ ຄືຈະເວົ້າແຫຼະ ທະນາຄານຈົນຢຸດເຮືອນ ພີ່ນ້ອງເອີຍ. ບັດນີ້ມີຄັ້ງທີສອງອີກ ກະຍັງໄຄທີ່ວ່າເພິ່ນຍັງມີໃຫ້ຜ່ອນໄດ້ເນາະ. ແມ່ນ ເພາະວ່າມັນແບບວ່າຂຶ້ນຮອດສານເລີຍເດ້. ໂດຍ ສານເພິ່ນກະມີແຕ່ອັນນັ້ນ ມີເປັນຫຍັງມາຫຍັງກະໃຫ້ບອກ ເພິ່ນວ່າ ບໍ່ທ່ວງບໍ່ທັນກະໃຫ້ໂທບອກລາວວ່າ ເພາະວ່າຖ້າວ່າຈະບໍ່ບອກເລີຍບໍ່ໄດ້ເດ້ ອອກມາແບບນີ້ຫັ້ນນະ. ໂດຍ ຄືແບບວ່າເຮົາກະ ຖ້າວ່າບໍ່ມີອີ່ຫຍັງໃດກະໃຫ້ເວົ້ານຳເພິ່ນຈົບເຈືອ. ບໍ່ ອັນ ຄືຫຼາຍຄົນກໍຍັງບໍ່ເຂົ້າໃຈເນາະ ບາງເທື່ອຫັ້ນເພິ່ນວ່າ ເປັນຫຍັງຜູ້ກ່ຽວທີ່ວ່າຂາຍລົດຄືເອື້ອຍເຈົ້ານີ້ຈົນເຂົ້າຄຸກແລ້ວ ບັດນີ້ຫັ້ນຍັງຊິມານຳເອົາຜູ້ທີ່ຄ້ຳອີກບໍ່? ຄືກົດໝາຍຫັ້ນເນາະ ຄວາມໝາຍວ່າ ຕໍ່ໃຫ້ເຈົ້າເຂົ້າຄຸກ ແຕ່ເງິນເຮົາກໍຕ້ອງໄດ້ໃຊ້ເຂົາຄືເກົ່າ. ບັດນີ້ເງິນຈ່າຍຜ່ານມາເດ້ ກໍຄືບໍ່ມີສູນເປົ່າ. ແມ່ນ ເພາະວ່າເຮົາເຮັດເຈ້ຍເສຍ. ເຈົ້າເຮັດເຈ້ຍເສຍ. ເຈົ້າຈ່າຍໄດ້ເທົ່າໃດແຕ່ກ່ອນ? ເຮົາຈ່າຍໄດ້ກໍບໍ່ຫຼາຍດອກ ເພາະວ່າເຮົາກໍບໍ່ມີເນາະ ກໍເອົາໄປຈ່າຍ ບາງເທື່ອກໍ 1,000 ບາງເທື່ອກໍ 500 ບາງເທື່ອກໍ 200,000 ແບບນີ້ຫັ້ນນະ. ບັດນີ້ເຈົ້າກໍລືມເລີຍແມ່ນບໍ່? ແມ່ນ ມັນປຽກເລີຍ ມັນປຽກແລ້ວ ບັດນີ້ເຮົາກໍ ໂອ້ຍ ເຮົາຄິດວ່າມັນຄືຊິບໍ່ເປັນຫຍັງດອກ 4 ປີແລ້ວເນາະ ເອື້ອຍກໍຄືຊິຈ່າຍໝົດແລ້ວຫັ້ນນະ ເຮົາກໍເລີຍບໍ່ໄດ້ສົນໃຈ. ເຊົ່າລົດກັນພີ່ນ້ອງແບບຊີ້ຮະ. ບໍ່ຕ້ອງໄປອັນນັ້ນ ເອົາໄປເອົາມາເນາະ ລະຫວ່າງຄົນນອກກັບພີ່ນ້ອງ ເຮົາວ່າຄົນນອກຍັງຫວັງດີກວ່າຄົນໃນຄອບຄົວເດ້ ນອກຈາກພໍ່ແມ່ເຮົາ ບໍ່ເຊື່ອໃຜທັງນັ້ນເລີຍ ຄົນໃນຄອບຄົວ ມີແຕ່ພໍ່ແມ່ເຮົາເທົ່ານັ້ນທີ່ວ່າຮັກແພງເຮົາອີ່ຫຼີ. ຖ້າວ່າເອື້ອຍອ້າຍນ້ອງ ບໍ່ມີໃຜຈິງໃຈກັບເຮົາດອກ ສ່ວນຫຼາຍມີແຕ່ຢາກທຳລາຍຫຼາຍກວ່າເນາະ. ເຫັນເຮົາບໍ່ປາກບໍ່ນັ້ນແຮງຂົ່ມເຫງ ຄືໃນນີ້ແຫຼະ ເປັນໜີ້ເປັນສິນຍ້ອນ ກໍຍັງບໍ່ເວົ້າບໍ່ຈາຫຍັງຈັກຢ່າງໜຶ່ງ. ມາຈັບກັນຕິ. ວັນນີ້ລາຍໄດ້ເຈົ້າພັດອັນນັ້ນເນາະ. ຄືເວລາທີ່ມັນເຈີເລື່ອງບັນຫານີ້ເນາະ ຄົນທີ່ວ່າເຂົາເຮັດໃຫ້ເຮົາເປັນໜີ້ເປັນສິນອັນນັ້ນ ເວລາເຮົາໄປຫາເຂົາແລ້ວແບບ ເຂົາບໍ່ເວົ້າ ແຕ່ເຂົາບໍ່ໄດ້ສົນໃຈນັ້ນ ຄວາມຮູ້ສຶກມັນສິ້ນຫວັງອີ່ຫຼີເດ້. ແມ່ນ ອັນແລກບັດນີ້ຫັ້ນ ຖ້າວ່າເອື້ອຍຫຼ້າຊິເຊັນອີ່ຫຍັງ ຊິຄ້ຳໃຫ້ໃຜກໍຕ້ອງເບິ່ງຄັກໆ ຫຼືວ່າຄັນເປັນໄປໄດ້ ເຮົາຄິດວ່າເຮົາບໍ່ມີຫຍັງແລ້ວເຮົາບໍ່ເຮັດເນາະ ເອື້ອຍຫຼ້າເນາະ. ກໍເລີຍຄືແບບຊີ້ແຫຼະນີ້ ມາໃສ່ໂຕເອງເບິດ ລຸມເລົ້າໃສ່ຄອບຄົວເຮົາ. ທ່ານໝໍທີ່ວ່າເຮົາໄປກວດນຳເພິ່ນ ເພິ່ນກໍຍັງບອກວ່າ ຄັນວ່າມີງານແລ້ວເພິ່ນຊິໂທໃຫ້ໄປເຮັດຊ່ອຍລາວວ່າ ແບບວ່າມ້ຽນເຮືອນມ້ຽນຊານອີ່ຫຍັງນະ ທຳຄວາມສະອາດ ລາວກໍ ລາວບອກວ່າບໍ່ຕ້ອງຄິດຫຍັງຫຼາຍ ຊ່ອຍໆກັນ. ຄືຊ່ວງນີ້ຮັບເບິດແມ່ນບໍ່? ແມ່ນ. ຮັບງານ. ລາວບໍ່ຢາກໃຫ້ເຮົາຄິດຫຼາຍ ລາວວ່າ ເພາະວ່າລາວເຫັນເຮົາພາລະເຮົາມັນຫຼາຍນະ ລາວກໍຮູ້ຈັກຢູ່ຫັ້ນນະ. ຊ່ວງນີ້ໃຜຈ້າງຫຍັງກໍໄປພີ່ນ້ອງເອີຍ. ແລ້ວລາວບອກວ່າໃຫ້ໄປເອົາຢາລາວມາກິນ. ໂອ້. ຢາຄາຍຄຽດຫັ້ນນະ. ໂດຍ. ເພາະວ່າລາວຢ້ານແບບວ່າມັນ ຕອນນີ້ມັນເລີ່ມແຕກ ມັນເລີ່ມແຕກເດ້ ທີ່ວ່າເລືອດອອກຫັ້ນນະ ແລະຖ້າຄຽດໄປອີກແລ້ວມັນຊິລາມໆໄປເລີຍບັດນີ້ຮະ ແລ້ວກາຍເປັນເສັ້ນເລືອດໃນສະໝອງ ແບບວ່າເສັ້ນເລືອດຝອຍໃນສະໝອງ. ເປັນອຳມະພາດ. ແມ່ນ ເປັນຄົນຄືຜັກຄືປານະ ແບບວ່າເຮັດຫຍັງບໍ່ໄດ້ຫັ້ນນະ ຊ່ອຍເຫຼືອຕົວເອງບໍ່ໄດ້ຫັ້ນນະ. ເພິ່ນບໍ່ຢາກໃຫ້ເປັນແນວນັ້ນ ເພິ່ນວ່າ ເພາະວ່າລູກເຮົາກໍສາມຄົນ ເພິ່ນວ່າ. ໂດຍ. ລາວກໍເຫັນເຮົາເລົ່າອາການສູ່ເພິ່ນຟັງ ຕອນແລກເຮົາເຈັບໝ່ອງນີ້ ເຈັບໝ່ອງນີ້ ແລ້ວກໍມັນມີຄວາມຮູ້ສຶກແບບວ່າ ຄືແບບຄ້າຍໆນ້ຳມູກຫັ້ນໄຫຼອອກ ແຕ່ວ່າເຮົາມາເຊັດມັນບໍ່ແມ່ນນ້ຳມູກ ເປັນເລືອດຫັ້ນນະ. ແລ້ວກໍຫຼາຍແທ້ຫຼາຍວ່າ ລາວວ່າດີນະເປັນເສັ້ນນ້ອຍ ຄັນເສັ້ນໃຫຍ່ນີ້ຮັບຮອງ. ຕອນນີ້ເດຊະ? ມີແຕ່ຮູ້ສຶກເປັນວິນ ແບບວ່າເຮົາມີແບບວ່າຄວາມຄຽດໜ້ອຍໜຶ່ງ ແບບວ່າເຮົາເລີ່ມຄິດແລ້ວ ເຮົາເລີ່ມເປັນວິນແລ້ວເດ້. ເຈົ້າກໍພະຍາຍາມຜ່ອນຄາຍ. ຈັກຊິຜ່ອນຄາຍ ເດ້ນີ້ ມາຫາຊ່າງດຸໆນີ້ ພໍໄດ້ຫົວເນາະ. ບອກໄດ້ຢູ່ ຊ່າງບໍ່ມີເມຍເນາະ ຊ່າງປ່ຽນ. ບໍ່ມີເດ້ ຟາດບໍ່ມີລາວໂດນດ່າເດ້. ມີບໍ່ ຫຼືບໍ່ມີ? ເອີຍ ຜູ້ສາວລາວກໍມີ ລາວຢ້ານ ບໍ່ມີເມຍ ເມຍຍັງທຸກຢູ່. ລາວເຈົ້າຊູ້. ເຈົ້າຄືຮູ້? ເອົ້າ ລາວລົມໂທລະສັບກັບຜູ້ສາວຄູ່ຄືນເນາະ. ແລ້ວເຂົາໂສດເນາະ ເຂົາກໍ ມື້ນັ້ນເພິ່ນ ຕອນທີ່ວ່າພໍ່ຊ່າງຍັງບໍ່ທັນເມືອນະ ເພິ່ນລົມກັບຜູ້ສາວ ເຮົາວ່າ ໃຜ ໂອ້ ຄືງາມແທ້ ນ້ອງສາວ ເພິ່ນວ່າເດ້ ນ້ອງສາວມີເວົ້າ ຈ້າໆ ຈ້າໆ. ວ່າຊິເວົ້າເອີເນາະ. ເອົາ ນ້ອງສາວກໍວ່ານີ້ຕິ. ເອີ ໂອ້ຍ ຄັນເຂົາມີເມຍ ເຂົາບໍ່ກ້າເວົ້າວ່າໂສດດອກ ເຂົາກໍເບິ່ງຢູ່ຄລິບນີ້ເນາະ. ເອີ ພໍດີເມຍລາວເຮັດບໍ່ເປັນ ຫຼິ້ນໂທລະສັບບໍ່ເປັນເນາະ ບັນທອງ. ເອົາ ພຸ້ນແຫຼະ ອັນມື້ວັນຄານວັນພຸດພຸ້ນແຫຼະ ຊ່າງເພິ່ນວ່າ ເພື່ອເພິ່ນແລ້ວນີ້ ເພິ່ນກໍຊິອັນນັ້ນຫັ້ນນະ. ໂດຍ. ມາເຮັດນຳເພິ່ນ ເອື້ອຍຫຼ້າ ໃຫ້ພໍໄດ້ເລັກໆນ້ອຍໆ ພໍໄດ້ຈ່າຍໜີ້ຈ່າຍສິນເນາະ. ແມ່ນ. ໂດຍ ຊ່ວງນີ້ກະບໍ່ໄດ້ໄປເຮັດວຽກທາງໃດແມ່ນບໍ່? ກະໄປຢູ່ ບາງມື້ນະກະໄປເກັບເຫຼັກ. ໄດ້ເທົ່າໃດ? ແຕ່ວ່າມັນຄິວເດ້ ແສນປາຍ ແຕ່ວ່າເຮົາມັນແບບ ມັນຄິວນະ ມັນເປັນເຄມີຫັ້ນເດ້. ໂດຍ ໂດຍ. ແສບຫົວຈະມອງ ແສບນີ້ຊິແສບຂຶ້ນໄປໂລດເດ້. ໂດຍ. ມັນແຮງເດ້ອັນນະ ຄັນເປັນພູມແພ້ກະເປື່ອຍໝົດ. ບັດນີ້ອ້າຍເຈົ້າຈັກຄົນກໍຢູ່ເຮືອນຕອນນີ້ຮະ? ສອງຄົນ ພາລະຄອບຄົວ ພາລະ ຜູ້ໜຶ່ງຫັ້ນ ຜູ້ອ້າຍກົກຫັ້ນ ລາວຂາໄຂ່ ຂາໄຂ່ຄືຂອງອີ່ພໍ່ແຫຼະ. ອໍ. ນີ້ ມັນ ໂອ້ ໂອ້ຍ. ເປັນຫຍັງ? ບໍ່ ມັນເຈັບ ເຈັບໝ່ອງນີ້. ແບບກະດູກ. ຜູ້ທີສອງເດ້ຫະ? ຜູ້ທີສອງເຮັດວຽກກໍ່ສ້າງຢູ່ນອກ. ກໍ່ສ້າງ. ເຮັດວຽກກໍ່ສ້າງແລ້ວມືເມີນ ຖືກມື ໄດ້ຮັບບາດເຈັບ. ໂດຍ ໂອ້ ເນາະ ລິຂະສິດເດ້. ປະ ມາຢູ່ຂ້າງເບິ່ງນີ້ ປະ ຂໍອະນຸຍາດ ເຂົາເປີດເພງວັນອາທິດ ພີ່ນ້ອງເອີຍ. ເດ້ ຂ້າງເຮືອນນີ້ ເວົ້າຊິດັງໆນີ້ກໍໄດ້ເນາະ ເພາະວ່າຢ້ານຕິດລິຂະສິດ ພີ່ນ້ອງເອີຍ. ໂອ້ຍ ອ່ະ ມາຢູ່ພີ້ແຫຼະ ພີ່ນ້ອງເອີຍ. ນີ້ເນາະ. ໂດຍ. ເອົ້າ ເສົາເຮັດເຮືອນຄົວບໍ່ນີ້? ແມ່ນ. ເປັນຢູ່ບໍ່ກໍ່ຫະ? ເປັນ. ກໍ່ເຮືອນຄົວ. ທາງແມ່ບິ້ງກັບພໍ່ເພັດແຫຼະ ເພິ່ນວ່າຊິກໍ່ເຮືອນຄົວນອກໃຫ້ແມ່ເຖົ້າຄຳ ເອີລະເອີຍ. ກໍ່ທາງໃດ? ເດ້ ທາງນອກ ເຮັດ ເພາະວ່າຜູ້ເຖົ້າແນວໃດກໍລາວບໍ່ໄດ້ດັງຢູ່ແລ້ວຢູ່ໃນຫັ້ນ. ແມ່ນ ຂະໜາດເຮົາຍັງບໍ່ດັງຢູ່ໃນ. ເຈົ້າຫັ້ນໃດ? ເຮົາດັງຢູ່ນອກ. ຢ້ານມັນຄວັນເນາະ. ແມ່ນ ມັນເຮືອນບໍ່ງາມ ໄປດັງໄຟນີ້ມັນກໍໝົດແລ້ວ ດຳຄືເລີຍແລ້ວ. ນອກຈາກວ່າເຮົາມີແກັດ ແລະໃຊ້ແກັດຢູ່ໃນເນາະ ເອີລະເນາະ. ແກັດກໍຍາກເຕີມ ຄືເຮືອນຂ້ອຍນະ ບໍ່ມີຮອດ ບໍ່ຮູ້ຊິໄປເຕີມຢູ່ໃນເມືອງພຸ້ນ ຍັງບໍ່ມີເວລາໄປ. ໃຊ້ແກັດກໍໃຊ້ໄດ້ຫັ້ນແຫຼະ ແຕ່ວ່າເຮົາເປັນພາລະຫຼາຍ ຈັກຊິໄປປ່ຽນແກັດອີກ ແຕ່ທ່ຽວໜ້ອຍ ທ່ຽວເປີດ ທ່ຽວເປີດຢູ່ ແກັດໝົດໄວເທົ່າໃດແຫຼະ. ດັງຟືນເອົາ ດັງຖ່ານ. ຫ້ອງນ້ອງຮົງກໍຍັງເກັບໄວ້ຢູ່ໃນເຮືອນຢູ່ນີ້. ແມ່ນບໍ່? ເອີ ເພິ່ນບໍ່ໄດ້ໄປປ່ຽນເດ້ ເພາະວ່າລາວກໍບໍ່ໄດ້ຄ່ອຍເຮັດຫຍັງເດ້. ໂດຍ. ມີແຕ່ ໂດຍ ຖ້າວ່າບໍ່ຈຳເປັນ ເຮົາກໍດັງຖ່ານເອົາ. ແມ່ນ. ມັນກໍສິ້ນເປືອງຫຼາຍຢ່າງເນາະ ອັນໃດປະຢັດໄດ້ກໍປະຢັດ. ເອີ ຫັ້ນແຫຼະ ເຮົາກໍວ່າຊິມາຕັດຟືນນີ້ ຈັກເຂົາໃຫ້ຕັດຫຼືບໍ່. ເຂົາຊິຕັດເຮັດຫຍັງໃຫ້ແມ່ເຖົ້າຄຳ? ເຮັດຖ່ານ ອາຊີບຖ່ານ. ໄປຈູດກົວໄກ່ເອື້ອຍສາຫະ. ມີບໍ່? ມີຫັ້ນແຫຼະ ຂີ້ເລື່ອຍກໍມີຢູ່. ເອີ ເຮົາຊິມາຕັດຟືນນີ້ ຄືວ່າຟືນຫຼາຍຢູ່. ໄປຖາມລາວເນາະວ່າຕັດໄດ້ບໍ່ເນາະ. ເອົາ ແມ່ເຖົ້າຄຳຕັດຢູ່ເດ້ຄູ່ມື້ນີ້ ຕັດໄດ້ ແຕ່ວ່າຖ້າຕັດແຄມໆມັນແບບຊີ້ຫາໄດ້ ມັນກໍມີຢູ່ເດ້ ໄມ້ທີ່ວ່າໄມ້ຕາຍຫັ້ນນະ. ເຮົາຈັກໄດ້ຕັດ. ຈັກກໍຊິເປັນຫຍັງ ຄືຄວາມໝາຍແຄມໆທີ່ວ່າເຂົາຍູ້ມັນຕາຍແລ້ວຫັ້ນນະ. ທາງໜ້າຫຼາຍເດ້ ໄມ້ທີ່ວ່າລາວຍູ້ໄປຖິ້ມຫັ້ນ. ເອີ ເປັນອັນບັກໃຫຍ່ບັກໃຫຍ່ນີ້. ແລ້ວຊິຖາມລາວເບິ່ງຫັ້ນນະ ລາວບໍ່ຫວງດອກ ເພາະວ່າເຈົ້າຂອງລາວກະໃຈດີ. ເຈົ້າມີອັນນັ້ນ ລາວຈະແຊັດຖາມໃຫ້ເດີ. ມີແອັບຢູ່. ເອີ ຖ້າອ້າຍນີ້ລາວບໍ່ໃຫ້. ໃຜ? ອ້າຍທີ່ເຝົ້າໃຫ້ຫັ້ນເດ້. ໂອ້. ເຮົາເຄີຍມາຂໍລາວແລ້ວ. ໂດຍ. ແລ້ວວ່າໝົດເວລາແລ້ວລາວວ່າ ມີເວລາອີກ. ເຂົາກໍບໍ່ຢາກ ຢ່າມາອອກໄປລູກ ຢ່າໄປຕ້ອງຄົນ. ເຂົາກໍບໍ່ຢາກໃຫ້ຄົນນອກອັນເຂົ້າດິນເຂົາຫັ້ນນະ. ເອົາຊະເນາະ ຖືວ່າໄດ້ຮັບຂ່າວຮ້າຍຕະຫຼອດເນາະ. ແມ່ນ. ໂອ້ ຂ່າວຮ້າຍ ຮ້າຍສຸດເລີຍໂຕນີ້ ປ້າ ເຈັບໝື່ນ ຄິດໄປຄິດມາແລ້ວ ເອີ ຊິເຮັດແນວໃດເດ້ເນາະ. ໂດຍ. ຄືເຮົາບໍ່ໄດ້ຄຽດດອກ ແຕ່ວ່າເຮົາຄຽດຕົງທີ່ວ່າເຮົາຕ້ອງເອົາເງິນທີ່ເຮົາຫາມາໄດ້ໄປຈ່າຍໜີ້ ທັງທີ່ວ່າລົດກໍບໍ່ເຫັນຫັ້ນນະ. ໂດຍ. ແຕ່ຕ້ອງຍາດຈາກປາກລູກປາກເຕົ້າຫັ້ນນະ ທີ່ມາຄຽດໂຕນີ້ຫາ. ໂດຍ. ມັນເຫຼືອໃຈໂຕນີ້. ເອົາຊະ ມື້ນີ້ຫັ້ນໄດ້ຮັບຂ່າວຮ້າຍ ແລ້ວກໍມີຂ່າວດີນຳເດີຫຼ້າເດີ. ໂດຍ. ມີທາງແມ່ບິ້ງກັບພໍ່ເພັດ ເພິ່ນໄດ້ຝາກເງິນມາໃຫ້. ໂດຍ. ພໍໄດ້ເຈົ້າໄປໃຊ້ໜີ້. ໂດຍ ຂອບໃຈຫຼາຍໆ. ໂດຍ. ຖືວ່າກະບໍ່ໄດ້ເວົ້າວ່າເຈາະຈົງວ່າຊິໄດ້ໃຫ້ໄປໃຊ້ໜີ້ດອກເນາະ ມີແຕ່ວ່າເພິ່ນຝາກມາໃຫ້ ໃຫ້ກຳລັງໃຈນາງຫຼ້າ ເພິ່ນກໍວ່າແນວນີ້ແຫຼະ. ໂດຍ. ທັງແມ່ເຮົາຢູ່ຕ່າງປະເທດພຸ້ນແຫຼະເນາະ. ໂດຍເນາະ ຖືວ່າພໍ່ເຮົາກະກັບແມ່ບິ້ງແຫຼະເນາະ ແມ່ບິ້ງພໍ່ເພັດເດີຫຼ້າເດີ. ໂດຍ. ຜູ້ເພິ່ນເຄີຍຊ່ອຍເຫຼືອເຈົ້າຜ່ານມາຫັ້ນແຫຼະ ຜູ້ເພິ່ນເຮັດເຮືອນຊານໃຫ້ຕູ້ຄຳ ເພິ່ນວ່າສົງສານນາງຫຼ້າ ເພິ່ນວ່າ. ໂດຍ. ອັນເພິ່ນກໍຝາກມາໃຫ້ເຈົ້າລ້ານໜຶ່ງ ກະຢ່າງເກັ່ງກະເຈົ້າກະຊິໄດ້ເບົາບາງເລື່ອງໜີ້ເລື່ອງສິນເຈົ້າແດ່ ສະເພາະເດືອນນີ້. ໂດຍ. ເປັນແນວໃດຄວາມຮູ້ສຶກ? ໂດຍ ກະດີໃຈເນາະ ໄດ້ຮັບຂ່າວດີແລ້ວ. ແມ່ນ ບໍ່ແມ່ນຫຍັງດອກ ຄືເຮົາດີໃຈ ຢ່າວ່າສາວຫຼ້າ ມີແຕ່ນ້ຳຕາເດ້ພໍ່ແມ່ພີ່ນ້ອງ. ຄືເຮົາເຈີບັນຫາຫຼາຍສິ່ງຫຼາຍຢ່າງຫັ້ນນະ ໜີ້ສິນມັນລຸມເລົ້າເນາະ ແລ້ວບັດນີ້ກໍຄິດວ່າຕົວເອງຊິ ຄືຊິບໍ່ ອັນນີ້ຫັ້ນນະ ແລ້ວຢູ່ນີ້ກໍແມ່ເພິ່ນກໍຍື່ນມືເຂົ້າມາຊ່ອຍຫັ້ນນະ ຍື່ນມືເຂົ້າມາຊ່ອຍ ເປັນຈຳນວນທີ່ວ່າ ຢ່າງໜ້ອຍມັນກໍແບ່ງເບົາພາລະເຮົາໄປຫຼາຍເຕີບຫັ້ນນະ ເຮົາກໍບໍ່ຕ້ອງມາຄິດວ່າ ເອີ ເຮົາຊິຫາເງິນໃນໃສໄປໃຫ້ເຂົາຫັ້ນນະ. ຄວາມຜິດມັນກໍຢູ່ທີ່ເຮົານີ້ແຫຼະ ເອົາແບບວ່າເຮົາກໍກັບຄືນໄປບໍ່ໄດ້ຫັ້ນນະ ມີແຕ່ກົ້ມໜ້າຮັບຄວາມຈິງ. ແຕ່ວ່າທີ່ໃຫ້ເຮົາໃຊ້ໝົດ ເຮົາກໍບໍ່ໃຊ້ແລ້ວ ເຮົາກໍຕ້ອງໄປໃຫ້ ບັງຄັບລາວນຳຫັ້ນແຫຼະ ເພາະວ່າເງິນຄຳມັນກໍຕ້ອງໄວ້ໃຫ້ລູກເຮົາກິນນຳ. ໂດຍ. ໂດຍ ຈັ່ງໃດກໍຂອບບຸນຂອບຄຸນທັງເອື້ອຍກັບອ້າຍຫຼາຍໆເດີ ທີ່ວ່າຍັງນຶກເຖິງທາງສາວຫຼ້າ. ສາວຫຼ້າກໍບໍ່ມີແນວຊິເວົ້າຫັ້ນນະ ຄລິບກໍຍັງບໍ່ຢາກຖ່າຍນະ ເພາະວ່າເຮົາກໍມີແຕ່ຄວາມຄຽດນະຫຼາຍກວ່ານະ. ຖ້າວ່າເຮົາຊິໄປຖ່າຍຄລິບຖ່າຍຫຍັງກໍຈັກຊິໄປຖ່າຍແນວໃດ. ມັນຕື່ນຕັນຫັ້ນນະ ນ້ອງພາມີ. ໂດຍ. ເວລາທີ່ເຮົາເຈີບັນຫາ ຫຼືວ່າເຮົາຫາທາງອອກບໍ່ເຈີ ກໍຢ່າງໜ້ອຍກໍເພິ່ນກໍຍັງຍື່ນມືເຂົ້າມາຊ່ອຍນະ. ກໍຂອບບຸນຂອບຄຸນເອື້ອຍກັບອ້າຍຫຼາຍໆເດີ. ຂໍໃຫ້ເອື້ອຍກັບອ້າຍຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເງິນຄຳໄຫຼມາເທມາເດີ. ສາທຸ. ຕື່ນຕັນໃຈ. ແລ້ວກໍທາງນ້ອງພາມີນຳເດີ ທີ່ວ່າເປັນສະພານບຸນໃນຄັ້ງນີ້ ກໍຂໍໃຫ້ນ້ອງຢູ່ດີມີແຮງ ສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງເດີ. ໂດຍ ມີແຕ່ເງິນມີແຕ່ຄຳໄຫຼມາເທມາ ສາທຸ ແລ້ວກໍມີຜູ້ໃຫຍ່ສະໜັບສະໜູນອຸ້ມຊູ ໂດຍ ຫຼາຍໆ ໂດຍ ສາທຸ. ເອົາໄປໃຊ້ຈ່າຍຊະເນາະ ໜີ້ສິນກໍໄດ້ ໂດຍ ອັນ ຄືຊຳລະນີ້ມີບິນບໍ່ ຫຼືວ່າ ມີ ມີ ເພິ່ນຊິມີບິນໃຫ້. ໂອ້ ໂດຍ ໂດຍ. ເຮົາກໍເກັບບິນໄວ້ຫັ້ນນະ. ໂດຍ ເຈົ້າກໍຮັກສາດີໆແຫຼະບິນມັນບັດນີ້ເດີ. ໂດຍ. ໄປຈ່າຍເພິ່ນໃຫ້ມັນແລ້ວຊະ ສະເພາະເດືອນນີ້ກໍໄດ້. ແມ່ນ ເຮົາກໍຕອນແລກຄິດວ່າ ພໍເຮົາ ຄືທາງເອື້ອຍອ້າຍເຮົາເນາະ ແບບວ່າເອື້ອຍເຮົາກໍເປັນແບບນີ້ຫັ້ນນະ ແບບເຮັດຫຍັງກໍບໍ່ຮູ້ຈັກຄືຈັ່ງໃດ ເຮົາກໍຄິດວ່າທາງ ໂດຍ ຜູ້ໃຫຍ່ ທາງ FC ຫຼາຍໆຄົນກໍຄືຊິແບບວ່າລັງກຽດຫັ້ນນະ ຄອບຄົວເຮົານັ້ນນະ. ເຮົາກໍຄິດວ່າເຮົາມີເອື້ອຍແບບນີ້ແລ້ວ ເຮົາກໍໄປຕົກກະໄດພໍໂຈນນຳລາວຫັ້ນນະ. ໂດຍ ກໍມີບົດຮຽນແຫຼະ. ແມ່ນ ກໍບໍ່ເຮັດຄືເກົ່າ. ໂດຍ. ກໍຍັງດີທີ່ວ່າເພິ່ນກໍຍັງເມດຕາເນາະ. ໂດຍ. ເອື້ອຍກັບນ້ອງກໍບໍ່ແມ່ນຊິຄືກັນ. ແມ່ນ. ນັ້ນແຫຼະ ເຮົາກໍເສຍໃຈ ເສຍໃຈທີ່ວ່າເຮົາໄປໃຈດີໂພດຫັ້ນນະ ທີ່ວ່າ ໂດຍ ເອົາຊື່ຕົວເອງໄປໃຫ້ເຂົາ ແລ້ວເຈົ້າ ຖ້າເປັນເຈົ້າ ເຈົ້າກໍບໍ່ຄິດດອກວ່າມັນຊິເກີດເລື່ອງແບບນີ້. ກໍບໍ່ມີໃຜຊິຄິດເນາະ ເພາະວ່າ ແມ່ນ ພີ່ນ້ອງຕົວເອງ ພີ່ນ້ອງເອີຍ. ອ້າວ ຖືວ່າແນວໃດກໍສູ້ໆເນາະ ມີແຕ່ໃຫ້ກຳລັງໃຈ ສູ້ໆ. ໃຈດຳແຮງເດ້ ໃຈດຳ ໃຈດຳກັບເຮົາກັບແມ່ເຮົາ ວາສະໜາມີແຕ່ໄດ້ສ່ຳນີ້ແຫຼະ ເອື້ອຍນ້ອງກໍເພິ່ງພາບໍ່ໄດ້. ເອົາ ເອົາ ໂດຍ ເອົາ ສູ້ໆເດີ ຈັ່ງໃດກໍ ໂດຍ ໄດ້ ຂອບໃຈຫຼາຍເດີ. ໂດຍ ເອົາ ມາຂໍໄມແດ່ ແບັດຊິເບິດແລ້ວພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນ ແຕ່ກະເພິ່ນກໍບໍ່ໄດ້ເວົ້າວ່າໃຫ້ນາງຫຼ້າໃຊ້ໜີ້ເດີ ແລ້ວແຕ່ເຈົ້າ ຖ້າວ່າເຈົ້າຢາກຊື້ຢູ່ຊື້ກິນກໍໄດ້ ຫຼືວ່າເຈົ້າຢາກໃຊ້ໜີ້ກໍແລ້ວແຕ່. ເອົາຊື້ເຂົ້າມາໄວ້ ເພາະວ່າຖ້າຂາດເຂົ້າມັນກໍເນາະ. ໂດຍ ວ່າພີ່ນ້ອງເອີຍ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີ ຂໍໃຫ້ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ໂດຍ ຂໍໃຫ້ບຸນຄ້ຳນຳສູ່ ມອບໃຫ້ເອື້ອຍຫຼ້າແລ້ວແຫຼະພີ່ນ້ອງເອີຍ. ພຸ້ນແຫຼະ ວັນພຸດພະຫັດພຸ້ນແຫຼະ ລາວເວົ້າວ່າຊິມາເຮັດວຽກນຳກໍໄດ້. ໂດຍ ເອົາ ຄ່ອຍໄປຄ່ອຍມາເດີ. ໂດຍ ອ້າວ ພີ່ນ້ອງເອີຍ ໄປແລ້ວເນາະ ສະບາຍດີ.